ແມ່ນ້ຳຂອງເປັນແມ່ນ້ຳທີ່ສຳຄັນທີ່ສຸດສາຍໜຶ່ງໃນອາຊີອາຄະເນ, ມີຄວາມຍາວທັງໝົດ 4,909 ກິໂລແມັດ, ທີ່ມີຕົ້ນກຳເນີດມາຈາກທີ່ຮາບສູງຕິເບດ, ໄຫຼລົງສູ່ປະເທດຈີນ, ຜ່ານປະເທດພະມ້າ, ລາວ, ໄທ, ກຳປູເຈຍ ແລະ ໄຫຼລົງສູ່ທະເລທີ່ປາກແມ່ນ້ຳຂອງປະເທດຫວຽດນາມ. ແມ່ນ້ຳຂອງຈຶ່ງຖືວ່າມີຄວາມຫຼາກຫຼາຍທາງຊີວະພາບຂອງພັນປາ ເປັນອັນດັບທີສອງຂອງໂລກ ຮອງຈາກແມ່ນ້ຳອາເມຊອນ. ແມ່ນ້ຳຂອງເປັນແຫຼ່ງປະມົງທີ່ມີການຈັບປານ້ຳຈືດຫຼາຍ, ຄິດເປັນໜຶ່ງໃນສີ່ຂອງປະລິມານປານ້ຳຈືດທີ່ຈັບໄດ້ທັງໝົດໃນໂລກ. ໃນເຂດລຸ່ມນ້ຳຂອງມີຄົນອາໄສຢູ່ເຖິງ 60 ລ້ານກວ່າຄົນ. ດັ່ງນັ້ນ, ປາໃນເຂດລຸ່ມແມ່ນ້ຳຂອງຈຶ່ງເປັນສິ່ງສຳຄັນ ແລະ ມີຄວາມຈຳເປັນທີ່ຂາດບໍ່ໄດ້ໃນການດຳລົງຊີວິດ. ເມື່ອກ່ອນດິນແດນມະຫານະທີສີພັນດອນແຫ່ງນີ້ ໄດ້ເຕັມໄປດ້ວຍໝູ່ປານ້ອຍໃຫຍ່, ມີຄວາມອຸດົມສົມບູນໄປດ້ວຍຊີວະນານາພັນ, ອາກາດທີ່ສົດໃສ ແລະ ຄວາມມີນ້ຳໃຈທີ່ໂອບເອື້ອອາຣີຂອງຊຸມຊົນໃນເຂດນີ້ ໄດ້ກາຍເປັນສະເໜ່ທີ່ຫຼົງໄຫຼ, ເຮັດໃຫ້ແຂກຄົນທີ່ມາຢ້ຽມຢາມດິນແດນແຫ່ງນີ້ໄດ້ຄິດເຖິງໃນຍາມຈາກລາ. ໃນຫຼາຍປີຜ່ານມາ, ບັນຫາຕ່າງໆທີ່ໄດ້ປາກົດໃຫ້ເຫັນໃນດິນແດນທີ່ສວຍງາມແຫ່ງນີ້ ເຊັ່ນ ບັນຫາດິນເຊາະເຈື່ອນ, ມົນລະພິດທາງນ້ຳ, ການຫາປາແບບວິທີການທຳລາຍ, ປະລິມານປາໃນນ້ຳຂອງນັບມື້ນັບຫຼຸດນ້ອຍຖອຍລົງ, ແຕ່ວິຖີຊີວິດຂອງຄົນໃນເຂດນີ້ຍັງຂຶ້ນໂດຍກົງກັບການເຮັດນາ, ການຫາປາຕາມລຳນ້ຳຂອງ, ເຊິ່ງອາດເວົ້າໄດ້ວ່າເປັນລາຍຮັບຫຼັກຂອງປະຊາຊົນໃນເຂດນີ້. ປາຊວຍຫາງເຫຼືອງ, ປາຊະນິດນີ້ເຄີຍພົບເຫັນຢູ່ແມ່ນ້ຳຂະໜາດໃຫຍ່, ໂດຍສະເພາະມີຢູ່ແມ່ນ້ຳຂອງ ແລະ ສາຂາຂອງມັນ ແລະ ເຄີຍພົບເຫັນຢູ່ທະເລນ້ຳເຄັມຢູ່ປະເທດຫວຽດນາມດ້ວຍ. ເຄີຍພົບເຫັນປາຊະນິດນີ້ຂຶ້ນແມ່ນ້ຳຂອງເປັນໝູ່ໃນເວລາກາງຄືນ, ຈາກປະເທດກຳປູເຈຍຈົນເຖິງພາກໃຕ້ຂອງປະເທດລາວ ໃນເດືອນທີ 5 ຫາເດືອນທີ 6 ສາກົນທຸກໆປີ. ປາຊວຍຫາງເຫຼືອງ ໃນເວລາຂຶ້ນມາມີຈຳນວນຫຼາຍ ແລະ ເປັນປາເສດຖະກິດທີ່ສຳຄັນ. ປະຊາຊົນເຄີຍເອົາມາເຮັດປາເອືອເພື່ອກິນ ແລະ ຂາຍ. ໃນເວລານັ້ນ, ຈຳນວນປາທີ່ຂຶ້ນມາມີແຕ່ໂຕໃຫຍ່ທີ່ມີນ້ຳໜັກປະມານ 15 ຫາ 20 ກິໂລກຣາມ. ປາຊວຍຫາງເຫຼືອງ ຕາມທີ່ນັກວິຊາການເຄີຍຜ່າທ້ອງພິສູດປາທີ່ອົບພະຍົບຂຶ້ນມາໃນໄລຍະຂຶ້ນມາທຳອິດ, ໃນຈຳນວນເຄິ່ງໜຶ່ງຂອງປາທີ່ຈັບໄດ້ ແມ່ນມີໄຂ່ເຕັມທ້ອງ, ແຕ່ໄຂ່ບໍ່ທັນສຸກໃນເວລາຂຶ້ນມາ, ແມ່ນມາຕາມຮູ ຫຼື ຮ່ອມນ້ຳເລິກ ຫຼັງຈາກມັນອອກໄຂ່ປະມານເດືອນ 7 ຫາເດືອນ 8 ສາກົນ. ບໍ່ຮູ້ວ່າໄຂ່ຢູ່ບ່ອນໃດ ແລະ ບໍ່ເຄີຍເຫັນລູກຂອງມັນ. ແຕ່ໃນເດືອນທີ 11 ສາກົນ, ມັນລ່ອງລົງສູ່ອ່າງແມ່ນ້ຳຂອງ. ບໍ່ເຫັນປາຊະນິດນີ້ຢູ່ພາກໃຕ້ຂອງລາວ ໃນລະຫວ່າງເດືອນ 12 ຫາເດືອນ 4 ສາກົນ. ບໍ່ເຫັນແມ່ນແຕ່ໂຕດຽວ. ໃນລະດູນັ້ນ, ມັນລົງໄປສູ່ທະເລນ້ຳເຄັມປະເທດຫວຽດນາມ ເພື່ອທຳມາຫາກິນຢູ່ນ້ຳເຄັມ. ຈົນເຖິງເວລາມັນກໍຈະຂຶ້ນມາໄຂ່ຢູ່ແມ່ນ້ຳຂອງພາກໃຕ້ຂອງລາວອີກ. ປາຊວຍຫາງເຫຼືອງ, ປາຊະນິດນີ້ເປັນປາເສດຖະກິດທີ່ສຳຄັນ, ປະຊາຊົນເຄີຍເອົາມາເຮັດປາເອືອບ ເ ເພື່ອກິນ ແລະ ຂາຍ. ທີ່ປະຊາຊົນລາວນິຍົມເອີ້ນປາເອືອບຊະນິດນັ້ນວ່າ ປາຈາວ, ປາແປຮູບ. ຊະນິດນີ້ແມ່ນເປັນປາທີ່ມີລົດຊາດແຊບນົວດີ. ປາຊວຍຫາງເຫຼືອງ ມີຊື່ສຽງຂອງແຂວງພາກໃຕ້ຂອງລາວ. ປັດຈຸບັນ ປາແປຮູບຊະນິດນີ້ໄດ້ລົດຈຳນວນລົງຫຼາຍທີ່ສຸດ ຍ້ອນຫຼາຍເຫດຜົນ ເປັນເຫດໃຫ້ປະຊາຊົນຜູ້ແປຮູບຫັນມາໃຊ້ປາຊະນິດອື່ນແທນປາຊວຍຫາງເຫຼືອງສ່ວນໜຶ່ງ. ແຕ່ສ່ວນຫຼາຍປາເອືອບແປຮູບທີ່ເອີ້ນກັນວ່າປາຈາວນັ້ນ ໄດ້ຫັນໄປນຳໃຊ້ປາໜັງລ້ຽງຈາກປະເທດເພື່ອນບ້ານ ເຊັ່ນ ຈາກປະເທດໄທ, ປະເທດຫວຽດນາມແທນ. ເປັນຕົ້ນກໍແມ່ນນຳໃຊ້ປາສະຫວາຍມາແທນ. ສ່ວນໃຫຍ່ຜູ້ຄົນຍັງບໍ່ທັນຮູ້ ບໍ່ທັນເຂົ້າໃຈ. ມີຜູ້ຄົນສ່ວນໜຶ່ງຮູ້ຍ້ອນວ່າລົດຊາດປ່ຽນໄປ ຍ້ອນວ່າປາມີການປ່ຽນແປງ.